ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ນຸດກະຊິໄດ້ອອກເດີນທາງຕັ້ງແຕ່ເຊົ້າໆເນາະ ກະຄືແບບໄປຫາເງິນເນາະ ຢູ່ທີ່ໄທ. ນຸດກະໃຫ້ພໍ່ມາສົ່ງທີ່ຄິວລົດເຊໂນເນາະ ເພາະວ່າເຂົາບອກໃຫ້ມາຖ້າລົດຢູ່ນີ້ເນາະ ນຸດກະມາຖ້າລົດຢູ່ນີ້. ບັນຍາກາດມື້ນີ້ກໍຄືໜາວ ໜາວ ໜາວແຮງເນາະ ຢູ່ເຊໂນນະ. ບໍ່ຮູ້ວ່າຢູ່ເຂດອື່ນນະໜາວບໍ່ເນາະ. ນຸດກະບໍ່ຄ່ອຍມີເວລາໄດ້ຕັດຄລິບປານໃດເນາະພີ່ນ້ອງ. ອັນນີ້ກະເປັນຄລິບເກົ່າຕັ້ງແຕ່ວັນທີ 8 ທີ່ນຸດຈະຂຶ້ນມາໄທພີ່ນ້ອງ. ນຸດກະເພິ່ງມີເວລາໄດ້ຕັດຄລິບໃຫ້ພີ່ນ້ອງ FC ເບິດສູ່ຜູ້ສູ່ຄົນໄດ້ເບິ່ງເນາະ. ຂອບໃຈພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຄອຍຊັບພອດນຸດ ຕາມນຸດ. ຂອບໃຈພີ່ນ້ອງ FC ຫຼາຍໆເນາະ. ປະມານ 10 ໂມງກວ່າ 11 ໂມງແລ້ວເນາະ ກະຖ້າລົດຍັງບໍ່ມາເທື່ອເນາະທຸກຄົນເນາະ. ຢູ່ຄິວລົດເຊໂນນີ້ແຫຼະ ຢູ່ຕໍ່ໜ້າຫ້ອງນ້ຳເນາະ ເຂົາເຈົ້າບອກໃຫ້ຖ້າຢູ່ນີ້. ອັນນັ້ນກະຈະເປັນຖົງເຄື່ອງນຸດເນາະ ແລ້ວກະພໍ່ນຸດນັ່ງສູບຢາຢູ່ ນ້ອງສາວນຸດເດີ ຢູ່ທາງໜ້ານະ. ອັນນີ້ກະຊິເປັນນາຍໜ້ານຸດເນາະ ໃສ່ສົ້ງຂາຍາວສີດຳນະ. ລົດນຸດທີ່ຈະເດີນທາງກະເປັນລົດຄັນສີດຳຄັນນີ້ເນາະ. ນຸດຈ່າຍເງິນຕັ້ງແຕ່ຢູ່ເຊໂນພີ້ ແລ້ວກະບໍ່ໄດ້ຈ່າຍເນາະ ເພາະວ່າເຮົາຂີ່ລົດເໝົາໄປຮອດທີ່ວ່ານຸດເຮັດວຽກເລີຍເນາະ. ຕອນນີ້ກະຫົວໜ້າກະເຄຍຫຍັງກັນຮຽບຮ້ອຍ ແລ້ວກະເດີນທາງເນາະ ເດີນທາງ. ຕອນນີ້ກະຂີ່ຈາກເຊໂນມາຮອດສະຫວັນແລ້ວເນາະ ກະບໍ່ໄດ້ດົນປານໃດ. ແລະເຮົາກະຊິໄປບ່ອນທີ່ວ່າເຂົາເຈົ້າຈ້ຳຕາ ຈ້ຳຕາບັດພາສປອດເຮົາຫັ້ນນະ. ແລ້ວກະເພາະວ່ານຸດກະຈະໄດ້ຂີ່ລົດໄປທາງຂົວເນາະ ບໍ່ໄດ້ໄປທາງເຮືອເດີ. ຂີ່ໄປຮອດບ່ອນໜ້າດ່ານອີ່ຫຍັງປະມານນີ້ແຫຼະເນາະ. ຄົນທີ່ນັ່ງລົດກໍຄືຫຼັບ. ລ່າສຸດກໍຄືຮອດບ່ອນດ່ານເປັນທີ່ ແຕ່ວ່ານຸດຍັງບໍ່ໄດ້ເປັນຄົນລົງເນາະ ເພິ່ນນະຈ້ຳຕາອີ່ຫຍັງແລ້ວໃຫ້ຮຽບຮ້ອຍເນາະ. ມີແຕ່ນັ່ງຖ້າ ນັ່ງຖ້າຢູ່ລົດເນາະ ເພິ່ນຈ້ຳຕາມາ ແລ້ວກະເຮົາກໍບໍ່ໄດ້ເຮັດຫຍັງ ເພາະວ່າເຮົາຈ່າຍເງິນໄປແລ້ວ ແລ້ວກະມີແຕ່ເພິ່ນເຮັດເອງ. ຫຼັງຈາກທີ່ວ່າຈ້ຳຕາອີ່ຫຍັງແລ້ວຮຽບຮ້ອຍ ແລ້ວກະເດີນທາງໄປເລີຍ ກໍຄືຂ້າມທຸກຂົວ ກະຍັງບໍ່ທັນຮອດ 5 ນາທີດອກ ແຕ່ວ່າຮອດເຄິ່ງແລ້ວ. ມັນກະບໍ່ໄດ້ດົນປານໃດເນາະ ຂ້າມຂົວ ແລ້ວກະຖ້າໄປທາງຂົວນະກະຊິບໍ່ດົນປານໃດເນາະພີ່ນ້ອງ ແຕ່ຖ້າໄປທາງເຮືອນະກະຊິດົນແດ່ ເພາະວ່າເຮືອມັນຊ້າເດ້. ຂີ່ລົດໄປທາງຂົວມັນກະໄວພໍສົມຄວນຢູ່. ຕອນນີ້ກະເປັນເວລາຊິຮອດ 12 ໂມງແລ້ວເນາະ. ພໍດີຂ້າມຂົວ ຝັ່ງຂວາກະໃກ້ຊິວິດແລ້ວ ສັນຍານລົດກະຄືແບບຕັດເລີຍເນາະ ບໍ່ມີສັນຍານເລີຍເນາະ ກໍຕ້ອງໄດ້ປ່ຽນຊິມ. ຫຼັງຈາກທີ່ຂ້າມຂົວແລ້ວຮຽບຮ້ອຍແລ້ວກະຮອດທາງມຸກດາຫານແລ້ວເນາະ ເປັນເວລາ 5 ໂມງກວ່າແລ້ວເນາະ ແຕ່ກໍຍັງບໍ່ຮອດ ເພາະວ່າບ່ອນການເດີນທາງທີ່ນຸດຈະເດີນທາງກະຄືໄກພໍສົມຄວນເນາະ. ເປັນເວລາ 5 ໂມງປາຍແລ້ວ. ຫຼັງຈາກທີ່ວ່າຮອດມຸກດາຫານແລ້ວເນາະ ເພິ່ນກະຊິໄດ້ປ່ຽນລົດຄັນໃໝ່ເນາະ. ເຫດການທີ່ບໍ່ຄາດຄິດກໍຄືເກີດຂຶ້ນ ລົດທີ່ນຸດຈະຂຶ້ນນັ້ນກໍຄືລົດໂດຍສານອີ່ຫຍັງຂຶ້ນແລ້ວຮຽບຮ້ອຍເບິດແລ້ວເນາະ. ເຫດການທີ່ບໍ່ຄາດຄິດກໍຄືລົດທີ່ວ່ານຸດຂຶ້ນເປັນທີ່ຮຽບຮ້ອຍແລ້ວ ກໍຄືໄຫຼຕຳຕົ້ນໄມ້ເນາະ. ລາວກະແບບກຳເບຣກນຳກະບໍ່ທັນ ມັນໄຫຼໄປຕຳຕົ້ນໄມ້ເນາະ. ຊຸມໂດຍສານໃນລົດຫັ້ນນະ ໄຄແດ່ ແຕ່ບໍ່ເປັນຫຍັງເນາະພີ່ນ້ອງ ແຕ່ວ່ານຸດນະກະເຈັບຫົວເຂົ່າຢູ່ໜ້ອຍໜຶ່ງຢູ່ເນາະ. ທ່ານເອີຍ ການເດີນທາງກໍຄືແບບສ່ຽງ ສ່ຽງໄປເບິດເນາະ ຕາມດວງຕາມຊະຕາໄດ໋ ການເດີນທາງນີ້ກໍໄດ້. ເປັນເວລາ 10 ໂມງກວ່າກາງຄືນແລ້ວ ກໍຍັງບໍ່ຮອດເນາະ. ບັນຍາກາດກາງຄືນມື້ນີ້ກໍຄືແບບໜາວເດ້ທຸກຄົນ ຕັ້ງແຕ່ຢູ່ເຊໂນຈົນຮອດຝັ່ງມຸກດາຫານ ຂ້າມມຸກດາຫານ ຈົນທີ່ເດີນທາງໄປບາງແສນ ຈົນຮອດພີ້ແລ້ວເນາະ ກໍຍັງໜາວ. ກາງຄືນມານະ ໝອກຕົກກໍແຮງໜາວເນາະພີ່ນ້ອງ. ກ່ອນຊິຈະຮອດຈຸດທີ່ບ່ອນລົດຈະລົງ ມັນກໍຄືຈອດຫຼາຍບ່ອນຢູ່ໄດ໋ເນາະ. ເປັນເວລາທ່ຽງຄືນຕອນນີ້ນະ ກໍຄືໄດ້ຈອດໃຫ້ຄົນໂດຍສານລົງກິນເຂົ້າ ຫຼືວ່າເຂົ້າຫ້ອງນ້ຳອີ່ຫຍັງປະມານນີ້ເນາະ. ຕອນນີ້ກໍເປັນເວລາ 2 ໂມງແລ້ວເນາະ 2 ໂມງປາຍແລ້ວ ຊິຮອດ 3 ໂມງແລ້ວເນາະ. ກຳລັງຊິປ່ຽນລົດຄັນໃໝ່ອີກແລ້ວ ເພາະວ່າຫຼັງຈາກທີ່ວ່າກິນເຂົ້າກິນນ້ຳອີ່ຫຍັງລຽບຮ້ອຍແລ້ວ ກໍເດີນທາງຕໍ່ໄປເນາະ. ຍັງບໍ່ຮອດເດີພີ່ນ້ອງເອີຍ ໜ້າຈະ 5 ໂມງເຊົ້າພຸ້ນແຫຼະເນາະ ຊິໄດ້ຮອດນະ ເພາະວ່າມັນໄກ ໄກແຮງ ນະ ໂຄດບໍ່ມັກເລີຍແຫຼະ ແບບນັ່ງລົດຫັ້ນນະ ເຈັບແອວພີ່ນ້ອງ ແຕ່ກໍຕ້ອງຈຳເປັນເນາະ ໄດ້ຈຳເປັນ ເຈັບເບິດຄໍ ເຈັບເບິດໝອນເນາະ. ຕອນນີ້ກະລົດກະຊິໄດ້ຮອດຫ້ອງເປັນທີ່ຮຽບຮ້ອຍແລ້ວເດີ ປະມານ 5 ໂມງເຊົ້າແລ້ວເນາະ 5 ໂມງເຊົ້າ ບໍ່ຮູ້ວ່າປະມານ 5 ໂມງເທົ່າໃດເນາະ. ມັນກະຂອບໃຈພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມນຸດມາໂດຍຕະຫຼອດ ແລະກະຄອຍຊັບພອດນຸດເນາະ. ນຸດກໍຝາກຕິດຕາມນຸດໄປອີກແດ່ເດີ. ນຸດກະຊິໄດ້ຂໍຈົບຄລິບລົງພຽງສ່ຳນີ້ກ່ອນເນາະ. ຖ້າທຸກຄົນມັກຄລິບນຸດກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຸດແດ່ເດີ ເພື່ອເປັນກຳລັງໃຈໃຫ້ນຸດເຮັດຄລິບຕໍ່ໄປເນາະ. ນຸດຊິໄດ້ຂໍຈົບຄລິບລົງພຽງສ່ຳນີ້ກ່ອນເນາະ. ບາຍບາຍ ພໍ້ກັນຢູ່ໃນຄລິບຕໍ່ໄປເດີ.